ເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງພີ່ນ້ອງເອີຍ ທີ່ເພິ່ນກໍທຳການກໍ່ສ້າງມາໄດ້ຫຼາຍເດືອນແລ້ວແຫຼະ. ແຕ່ວ່າຄລິບນີ້ເຮົາຈະມາຕິດຕາມອັບເດດຄືບໜ້າເນາະ ວ່າເພິ່ນເຮັດໄປຮອດລະດັບຂັ້ນໃດແລ້ວ. ພົບກັບປາວີທີ່ແດນລາວພີ່ນ້ອງເອີຍ ກັບຄລິບວິດີໂອນີ້ເນາະ. ອັນນີ້ປ້າຍໂຄງການເພິ່ນ ໂຄງການກໍ່ສ້າງເສັ້ນທາງເບຕົງເລກທີ 0182 ຊ່ວງແຕ່ສາມແຍກຄະນະກະເສດສາດວິທະຍາ ເຂດນາບົງ ຫາບ້ານສົມສະໄໝ ເມືອງໄຊທານີ ນະຄອນຫຼວງວຽງຈັນ ລວມລວງຍາວທັງໝົດ 4.69 ກິໂລແມັດ. ເຈົ້າຂອງໂຄງການ, ທີ່ປຶກສາໂຄງການ, ບໍລິສັດຮັບເໝົາກໍ່ສ້າງ, ໄລຍະເວລາການກໍ່ສ້າງ 30 ເດືອນເນາະ, ວັນທີເລີ່ມການກໍ່ສ້າງວັນທີ 1 ພະຈິກ ປີ 2024, ວັນທີສຳເລັດການກໍ່ສ້າງວັນທີ 1 ເມສາ ປີ 2026 ກໍເຫຼືອເວລາອີກປະມານ 5 ເດືອນ ຈະສຳເລັດຕາມທີ່ເພິ່ນລະບຸບອກເນາະ. ຖ້າວ່າຕົວໃດທີ່ວ່າຂ້າພະເຈົ້າອ່ານບໍ່ໝົດ ກໍສາມາດຢຸດຄລິບ ແລ້ວກໍອ່ານເພີ່ມເຕີມໄດ້ເດີພີ່ນ້ອງ. ສຳລັບໂຄງການ ຫຼືວ່າທີ່ປຶກສາບໍລິສັດຜູ້ຮັບເໝົາ. ດຽວ ເອົາ ຄລິບວິດີໂອນີ້ເຮົາຈະພາໄປສຳຫຼວດວ່າເພິ່ນເຮັດໄດ້ຈັກເປີເຊັນແລ້ວເນາະ. ຕອນນີ້ເຮົາເຫັນເປັນຮ່ອງນ້ຳຢູ່. ຈຸດເລີ່ມຕົ້ນທີ່ເຮົາຈະພາໄປກໍຄືໂຈສາມແຍກຄະນະກະເສດສາດ ຢູ່ເຂດນາບົງເນາະ. ດຽວເຮົາຈະພາໄປເບິ່ງວ່າໃນປັດຈຸບັນເດືອນພະຈິກ ຊ່ວງນີ້ຊ່ວງທ້າຍເດືອນພະຈິກພີ່ນ້ອງເອີຍ ວ່າເພິ່ນທຳການກໍ່ສ້າງໄປຮອດຈຸດໃດແດ່ແລ້ວ. ເລີ່ມຕົ້ນທີ່ສາມແຍກນາບົງ ໄປຮອດບ້ານສົມສະໄໝພີ່ນ້ອງ 4 ກິໂລແມັດ 4 ຫຼັກປາຍ. ທີ່ເຮົາເຫັນຕອນນີ້ກໍ ຈຸດນີ້ກໍຄືເດປ້າຍຄະນະກະເສດສາດ ເປັນສາມແຍກ ທີ່ສັງເກດເຫັນເພິ່ນກຳລັງເຮັດໄອ້ຄອງ ເຮັດຄອງລະບາຍນ້ຳ ສືບຕໍ່ ກຳລັງຕໍ່ມາຈ່ອຍກັນກັບຈຸດນີ້ເນາະ. ອອກຈາກບ້ານປາກຊາບ ຮູ້ສຶກວ່າຈະເທສອງຟາກຂ້າງເລີຍພີ່ນ້ອງ. ໂອ້ ລົມແຮງ. ເອົ້າ ຄືມີຝົນຝອຍເນາະບາດເທື່ອນີ້ ມີຝົນຝອຍພີ່ນ້ອງ. ໂອ້ຍ ຝົນນີ້ກໍຈະແມ່ນເນາະ ຫຼົງລະດູມາຈັ່ງໃດອີກ. ມັນບໍ່ແມ່ນຍາມຝົນແລ້ວນະນີ້ນະ ລົມໜາວມາພໍແຮງລະ ຍັງມີຝົນມາຢູ່. ເອົ້າ ມັນຈະມີເປັນຊ່ວງພີ່ນ້ອງ ຊ່ວງນີ້ກໍຍັງບໍ່ທັນໄດ້ເທເທື່ອ. ໂອ້ ດຽວເບິ່ງໄກໆ ຄືວ່າເຫັນເທໄປຫຼາຍເຕີບແລ້ວເດ້ນີ້. ວ່າແມ່ນເພິ່ນໃກ້ຊິແລ້ວແລ້ວບໍ່ຈັກນີ້ນະ. ຕິດຕາມກັນຕໍ່ພີ່ນ້ອງເອີຍ ຢູ່ຂອບເຂດເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ແຫຼະ. ໂອ້ ສົງໄສເພິ່ນຂະຫຍາຍເພີ່ມເຕີມໂຕໄລ່ທາງ ເຫັນກຳລັງເອົາດິນມາປັບໃໝ່ໆ. ຈຸດນີ້ກໍຮູ້ສຶກວ່າຈະເທໄປເປັນສອງຟາກຂ້າງເປັນທີ່ຮຽບຮ້ອຍ. ເພິ່ນເອົາດິນມາຂະຫຍາຍໄລ່ທາງອີກເນາະ ສຳລັບຈຸດນີ້. ແຕ່ວ່າຈຸດນີ້ມາສັງເກດເຫັນອີກ ມາສັງເກດອີກຢ່າງໜຶ່ງ ຄືບໍ່ທັນໄດ້ມີຄອງລະບາຍນ້ຳ. ບໍ່ແນ່ໃຈວ່າເພິ່ນຈະເຮັດຕາມຫຼັງ ຫຼືວ່າຍັງບໍ່ໄດ້ເຮັດ ບໍ່ແນ່ໃຈ. ດຽວເຮົາຈັ່ງຕິດຕາມກັນໄປອີກເລື້ອຍໆ. ຊຶບ ຈຸດນີ້ກະຍັງບໍ່ທັນໄດ້ເຮັດອັນໃດ ຍັງຄອງລະບາຍນ້ຳກໍບໍ່ມີ. ຈະເປັນຊ່ວງເປັນຊ່ວງໄປເນາະ ສັງເກດເຫັນເພິ່ນຈະເຮັດເປັນຊ່ວງໄປ. ນີ້ ພໍແຕ່ມາຫາຈຸດນີ້ກໍຮູ້ສຶກວ່າຈະເທສອງຟາກຂ້າງເປັນທີ່ຮຽບຮ້ອຍ ຕ່າງແຕ່ວ່າຫາກບໍ່ມີຄອງລະບາຍນ້ຳເທື່ອ ອາດຈະເຮັດຕາມຫຼັງ. ມາເຖິງຈຸດນີ້ເພິ່ນກໍເທໄປເຄິ່ງໜຶ່ງເນາະ ເທໄປເຄິ່ງໜຶ່ງ ກາຍໂຄ້ງມາໜ້ອຍໜຶ່ງຈະເຫັນເປັນເທຢູ່ຟາກຝັ່ງໜຶ່ງມາເປັນທີ່ຮຽບຮ້ອຍ. ກໍຈັ່ງສັງເກດເຫັນວ່າຈະຍັງຢູ່ແຕ່ຟາກດຽວ. ໂອ້ ແລ່ນໄວແທ້ບັກຫຼ້າ ບໍ່ຢ້ານມື່ນຊິດິນແດງຫວາ. ໂອ້ ນັກຮຽນພີ່ນ້ອງ ໂອ້ ໄວເວີຍ. ເຫຼືອເວລາອີກ 5 ເດືອນພີ່ນ້ອງ ສຳລັບຈຸດນີ້ນີ້ ຕາມແຜນການຂອງເພິ່ນ ກໍສັງເກດເຫັນວ່າຈະເທໄປຟາກຝັ່ງໜຶ່ງແລ້ວເນາະ ເປັນທີ່ຮຽບຮ້ອຍ. ຈາກບ້ານປາກຊາບຫາບ້ານສົມສະໄໝ. ເສັ້ນທາງນີ້ກໍເປັນອີກເສັ້ນທາງນີ້ໜຶ່ງທີ່ວ່າຂ້າພະເຈົ້າເຄີຍລົງໄປກັບເມື່ອປະມານເດືອນປາຍທີ່ແລ້ວຫັ້ນແຫຼະ ໃນຊ່ວງລະຫວ່າງເດືອນເສດໆຜ່ານມາ. ໃນປັດຈຸບັນນີ້ກໍເລີຍມາຕິດຕາມ ແລະ ອັບເດດກັນຕໍ່. ມາເຖິງຊ່ວງນີ້ຮູ້ສຶກວ່າຈະໝົດ ຍັງບໍ່ທັນໄດ້ມີຈັກສອງຈັກຝາກຂ້າງເລີຍ. ຢູ່ໃນພື້ນທີ່ອາດຈະເຂົ້າໄປໃນເຂດບ້ານສົມສະໄໝແລ້ວແຫຼະ ຈຸດນີ້ນີ້ກໍໄດ້ ຄິດວ່າໜ້າຈະເປັນບ້ານສົມສະໄໝ. ໂອ້ ທາງດ້ານໜ້າພີ່ນ້ອງ ຮູ້ສຶກວ່າລົດດຳ ລົດບົດເພິ່ນກຳລັງເອົາດິນມາອັດ ກຳລັງເອົາດິນມາອັດໜ້າທາງ ເພື່ອຈະຕຽມເທ ຕຽມເຮັດເປັນເລນຫັ້ນລະຫວາ. ໂອ້ ກຳລັງຂຸ້ນຂ້ຽວຢູ່ພີ່ນ້ອງ ສັງເກດເຫັນຢູ່ ກຳລັງຂຸ້ນຂ້ຽວ ທັງລົດດຳ ທັງລົດເກດ ທັງລົດບົດ ມາຄົບເຊັດເລີຍ. ກຳລັງຂຸ້ນຂ້ຽວ ຕຽມເພື່ອຈະອັດດິນດອງ ແລ້ວກະເທໄປຕົງເປັນລາຍການຕໍ່ໄປຫັ້ນລະຫວາ. ໂອ້ ສຸດຍອດ ສຸດຍອດ. ເອົາ ເລັ່ງລັດພັດທະນາພີ່ນ້ອງເອີຍ ເຖິງຊິໄວຊິຊ້າແດ່ກະຢ່າມັນເຖາະ ແຕ່ແນວມັກບໍ່ໃຫ້ໄດ້ເຮັດ. ຜ່ານມາກະລຸຍຂີ້ຕົມ ລຸຍຂີ້ດິນແດງ ກໍບໍ່ແມ່ນງ່າຍເດ້ ເຂດນີ້ກໍໄດ້. ເອົາ ເຮົາກະບໍ່ໄປລົບກວນເພິ່ນລະພີ່ນ້ອງ ເພາະວ່າເພິ່ນກຳລັງຕັ້ງໜ້າຕັ້ງໃຈ ຕັ້ງໜ້າເຮັດຖະໜົນຫົນທາງຫັ້ນລະຫວາ. ເດ້ ພື້ນເດີມຈະເປັນແບບນີ້ ແລ້ວເພິ່ນກຳລັງ ຜ່ານມາເພິ່ນກໍ ອັນນ່າ ເມື່ອກີ້ນີ້ເຮົາເຫັນເພິ່ນອັດ ເພິ່ນທຳການອັດດິນລົງ ກໍຈະຕຽມເທເປັນລາຍການຕໍ່ໄປອີກ ສຳລັບຈຸດໆນີ້. ດຽວເຮົາຈະແລ່ນໄປໃນຂອບເຂດບ້ານສົມສະໄໝ ຢູ່ໃນ ອັນນ່າ ເຂດໝູ່ບ້ານເພິ່ນເນາະ ວ່າຈະເຮັດໄປຮອດຂັ້ນໃດແດ່ແລ້ວເນາະ ຈະມີເທຈັກໜ້ອຍບໍ່. ໂອ້ ຈຸດໆນີ້ ເຫຼືອເວລາຢູ່ 5 ເດືອນນີ້ ຈະສຳເລັດທັນບໍ່ນໍນີ້ເນາະ. ເພາະວ່າເຮົາແລ່ນມານີ້ກໍສັງເກດເຫັນວ່າ ຍັງຍາວຢູ່ຫັ້ນນະ ຈຸດທີ່ວ່າບໍ່ທັນໄດ້ທຳການກໍ່ສ້າງນີ້ເນາະ ກຳລັງອັດ ທີ່ວ່າກຳລັງອັດດິນລົງຢູ່ ໃນທີ່ເຮົາແລ່ນກາຍມາເມື່ອກີ້ນີ້ ຜ່ານມາເມື່ອກີ້ນີ້ ຍາວໄກເຕີບ. ຍັງເຫຼືອເວລາອີກ 5 ເດືອນນີ້ ຍັງບໍ່ແນ່ໃຈວ່າຈະທັນບໍ່. ເພາະວ່າເທົ່າຊິເຮັດໄດ້ແຕ່ລະອັນນີ້ກໍໃຊ້ເວລາບໍ່ແມ່ນງ່າຍ ໃຊ້ເວລາຫຼາຍ. ຈຸດນີ້ກໍແມ່ນຂົວຂ້າມນ້ຳກຽມ. ເອົາ ໃຫ້ລົດຊາເລ້ງຂອງຄົນລະໄມ້ນີ້ມາກ່ອນ ເພາະວ່າຂົວທາງນີ້ມັນນ້ອຍໆໜຶ່ງເນາະ ພີ່ນ້ອງ ບໍ່ໄດ້ໃຫຍ່. ໂອ້ ເພິ່ນຈະເຮັດທາງເວັ້ນລົງໄປທາງລຸ່ມອີກໄດ໋ຫັ້ນເນາະ ສຳລັບລົດບັນທຸກ ລົດບັນທຸກ ລົດໜັກ ເພິ່ນຈະເຮັດທາງລົງເວັ້ນ ເພາະວ່າທາງທີ່ນີ້ມັນບໍ່ລົມລົດໄອ້ 10 ລໍ້ເພິ່ນເດ້ ບໍ່ລົມລົດໃຫຍ່ ເພິ່ນກໍເລີຍເຮັດທາງເວັ້ນ. ຕົວນີ້ກໍໄປໄດ້ສະເພາະລົດເບົາ ລົດກະບະ ລົດເກັງແບບນີ້ເນາະ. ພຸ້ນນະ ເພິ່ນເຮັດທາງ ຂ້າມມາໃນເຂດຈຸດບ້ານສົມສະໄໝແລ້ວພີ່ນ້ອງ ມາຕິດຕາມເບິ່ງນຳກັນ. ສາເຫດທີ່ເພິ່ນລ່າຊ້າກໍຍ້ອນວ່າເສັ້ນທາງນີ້ມັນເປັນຂົວນ້ອຍໆເນາະ ລົດບັນທຸກບໍ່ສາມາດໄປໄດ້ ເພິ່ນກໍເລີຍເຮັດທາງບ່ຽງລົງໄປທາງດ້ານລຸ່ມນັ້ນເອງພີ່ນ້ອງ. ແຕ່ວ່າຊ່ວງທີ່ເວລາຜ່ານມາຫັ້ນ ລະດັບນ້ຳມັນຫຼາຍ ເປັນນ້ຳຫ້ວຍລົງໄປຫານ້ຳງື່ມເດ້ ລົງໄປຫານ້ຳງື່ມ. ຈຸດນີ້ມີສະເພາະຂົວຕົວນີ້ໃຊ້ສຳລັບລົດເບົາ. ເຫດຜົນທີ່ວ່າທາງເສັ້ນນີ້ລ່າຊ້າກໍຍ້ອນວ່າລົດບັນທຸກບໍ່ສາມາດແລ່ນໄດ້ ເພິ່ນກໍຕ້ອງລໍໃຫ້ນ້ຳລົດ ໃຫ້ລະດັບນ້ຳລົດລົງແລ້ວ ເພື່ອຈະເຮັດທາງບ່ຽງລົງໄປ ເພື່ອຈະໃຊ້ບັນທຸກ ໃຊ້ກັບລົດບັນທຸກຫີນທຸກຊາຍນັ້ນເອງ. ທາງນາຍຊ່າງເພິ່ນກຳລັງກຽມ ຍັງຢູ່ໃນຊ່ວງລະຫວ່າງການເຮັດຮ່ອງນ້ຳຢູ່ເລີຍ. ບໍ່ແນ່ໃຈວ່າຈະສຳເລັດທັນບໍ່. ກໍຍັງມີ ກໍຍັງດີກວ່າບໍ່ເຮັດຢູ່ເນາະ. ເຮັດໄປເລື້ອຍໆ ຍັງດີກວ່າບໍ່ເຮັດ. ກຳລັງມັດເຫຼັກຕີແບບ ເປັນຕະແກງເຫຼັກ ແລ້ວກະເທ ຢູ່ໃນຊ່ວງລະຫວ່າງເຮັດຄອງລະບາຍນ້ຳຢູ່. ໂອ້ ຈຸດໆນີ້ກໍຍັງວ່າຄືເກົ່າ ທີ່ວ່າເຮົາເຄີຍລົງໄປກ່ອນນີ້ກໍຍັງໄດ້ສ່ຳນີ້ແຫຼະພີ່ນ້ອງ. ສະແດງວ່າຍັງລ່າຊ້າໄປໜ້ອຍໜຶ່ງຢູ່ ສຳລັບຈຸດນີ້. ກໍຍັງເຫຼືອແຕ່ອັດດິນ ແລ້ວກໍປັບໜ້າດິນ ແລ້ວກໍເທ ກໍຄືຊິແມ່ນ ອາດຈະເປັນທີມດຽວກັນທີ່ເຮົາຜ່ານມາມື້ກີ້ນີ້ມັ້ງ ເຫັນກຳລັງເພິ່ນອັດດິນຢູ່ຫັ້ນແຫຼະ ຈະເປັນທີມດຽວທີ່ວ່າຈະເອົາດິນເຂົ້າມາແລ້ວກໍອັດ ແລ້ວກໍຕຽມເອົາຕະແກງເຫຼັກເຂົ້າມາປູ ແລ້ວກໍເທຄອນກຣີດເປັນລາຍການຕໍ່ໄປ. ເດ້ ສັງເກດເຫັນເພິ່ນກໍມີກອງດິນຕຽມເອົາໄວ້ແລ້ວເດ້ພີ່ນ້ອງ. ອາດຈະລ່າຊ້າແດ່ ກໍຄິດວ່າໜ້າຈະບໍ່ມີບັນຫາ ເພາະວ່າເຮົາສັງເກດເຫັນເພິ່ນກໍຍັງທຳການເຮັດຢູ່ເນາະ. ບໍ່ແມ່ນວ່າປະວ່າງຫັ້ນນະ ກໍຍັງເຫັນເພິ່ນເຮັດໄປ ແຕ່ວ່າອາດຈະບໍ່ມີຫຼາຍທີມແດ່ ແຕ່ວ່າກໍຍັງເຮັດ ກໍຍັງດີກວ່າບໍ່ເຮັດ. ຄ່ອຍເຮັດຄ່ອຍໄປພີ່ນ້ອງ ເພາະວ່າຜ່ານມາຫຼາຍຟ້າຫຼາຍປີແລ້ວກໍບໍ່ທັນໄດ້ມີດອກ ມາເຖິງປັດຈຸບັນນີ້ກໍເລີ່ມເຫັນເປັນທາງຄອນກຣີດລັກສະນະນີ້ກັນແລ້ວ ລັກສະນະ. ໂອ້ຍ ຝົນຝອຍເດ້ພີ່ນ້ອງ ຝົນຍັງຕົກພໍລິນໆນີ້ແຫຼະ ດຽວນີ້ກໍໄດ້ ກໍຕິດດີໆຫັ້ນລະຫວາ. ໂອ້ ນີ້ດິນກັບຫີນຄຸກເຄົ້າກັນ ທັງດິນທັງຫີນເພິ່ນເອົາມາປະສົມກັນ ແລ້ວກະກຽມທີ່ຈະເອົາລົດເກດເຂົ້າມາອັດ. ຢູ່ໃນໝູ່ບ້ານສົມສະໄໝພີ່ນ້ອງ ຢູ່ໃນເຂດນີ້ ຢູ່ໃນຊຸມຊົນແລ້ວເນາະ. ຍັງບໍ່ທັນໄດ້ເທຈັກຝາຂ້າງເລີຍໄດ໋ນີ້ ຈຸດໆນີ້ນີ້ ກໍຊິແມ່ນເພິ່ນຕ້ອງລໍອັດດິນກ່ອນ ຄິດວ່າໜ້າຈະລໍອັດດິນແລ້ວຈັ່ງຄ່ອຍເທ ໃຫ້ມັນໄດ້ມາດຕະຖານນັ້ນເອງເນາະ. ໂອ້ ທາງດ້ານໜ້ານີ້ຄືຊິແມ່ນລົດສະແຕັກມັ້ງນີ້ ແລ່ນມານີ້ ລົດສະແຕັກນ້ຳ ສົງໄສເພິ່ນຫາກະສີດນ້ຳໄປໃໝ່ໆ. ໂອ້ ກໍສ່ຳພໍແຫຼະ ຖະໜົນຄືວ່າຍັງປຽກ ບໍ່ແມ່ນປຽກນ້ຳຝົນເດີພີ່ນ້ອງ ປຽກນ້ຳທີ່ວ່າລົດສະແຕັກເພິ່ນນັ້ນສີດນ້ຳໃສ່ ກໍຈະປັບໜ້າດິນ. ເຂດຊຸມຊົນໝູ່ບ້ານນີ້ເພິ່ນກໍມີຂາຍຂອງ ຂາຍອາຫານການກິນຕ່າງໆ. ສ່ວນດ້ານນີ້ກໍຄືໂຮງຮຽນ ໂຮງຮຽນບ້ານສົມສະໄໝ ເປັນ ຄິດວ່າໜ້າຈະເປັນປະຖົມສົມບູນ ໂຮງຮຽນປະຖົມສົມບູນ. ດຽວເຮົາຈະແລ່ນໄປສຸດໆ ຈົນສຸດໃນເຂດທີ່ເພິ່ນກຳນົດໄວ້ເນາະ ວ່າຈະເຮັດທາງ ວ່າເພິ່ນຈະໄດ້ເທຈັກໜ້ອຍບໍ່. ແລ່ນໄປຈົນສຸດໂຄງການເພິ່ນເລີຍເນາະ. ມາເຖິງຈຸດນີ້ກໍມໍ່ໆແລ້ວເນາະ ໃກ້ຈະສຸດບ້ານແລ້ວ ກໍຍັງເຫັນຢູ່ ເຫັນຢູ່ພີ່ນ້ອງ ໃກ້ຈະສຸດໝູ່ບ້ານແລ້ວ ຈະເຫັນເພິ່ນເທມາເຄິ່ງໜຶ່ງແລ້ວ. ເອົາ ຄ່ອຍເຮັດຄ່ອຍໄປເລື້ອຍໆ. ໄດ້ເຄິ່ງໜຶ່ງກໍຍັງດີ ພໍໄດ້ໃຫ້ລົດນ້ອຍໆແລ່ນຂຶ້ນ. ມາເຖິງຈຸດນີ້ກໍ ໂອ້ ໝົດ ໄດ້ແຕ່ໜ້ອຍໜຶ່ງ ສຳລັບເທມາ ກໍຍັງໄຄກວ່າບໍ່ໄດ້ເທ. ຊຶບ ມາເຖິງສຸດນີ້ໝົດ ໝົດທັງຄອງລະບາຍນ້ຳ ໝົດທັງອັນປັບໜ້າດິນ. ຮູ້ສຶກວ່າຈະສຸດສິ້ນໂຄງການເພິ່ນ. ດຽວເຮົາຈະແລ່ນໄປອີກໜ້ອຍໜຶ່ງ ເພາະຈະມີປ້າຍໂຄງການເພິ່ນບອກອີກເທື່ອໜຶ່ງເນາະ ວ່າຈຸດທີ່ວ່າສິ້ນສຸດການໂຄງການເພິ່ນຫັ້ນນະເດ້. ຈຸດນີ້ຄືຈຸດສິ້ນສຸດຂອງໂຄງການ ເພິ່ນຈະຢູ່ໃນຈຸດທີ່ເຮົາແລ່ນມາເມື່ອກີ້ນີ້ເອງ. ເພິ່ນເອົາປ້າຍມາປັກໄວ້ຈຸດນີ້ ກໍສະແດງວ່າອາດຈະສິ້ນສຸດຢູ່ຈຸດນີ້ເນາະ ສຳລັບໂຄງການກໍ່ສ້າງເສັ້ນທາງເທເບຕົງ ເລກທີ 0182 ຊ່ວງລະຫວ່າງບ້ານປາກຊາບຫາບ້ານສົມສະໄໝ. ກະສະຫຼຸບສຸດທ້າຍໃຫ້ເຫັນແລ້ວວ່າເທມາເປັນຊ່ວງໜ້ອຍໜຶ່ງແດ່ເນາະ ຊ່ວງອອກຈາກບ້ານປາກຊາບແດ່ໜ້ອຍໜຶ່ງ ແລ້ວກໍມາຊ່ວງສຸດທ້າຍຂອງບ້ານສົມສະໄໝ ຈະເຫັນເທໄປຢູ່ເຄິ່ງໜຶ່ງ. ສ່ວນຊ່ວງລະຫວ່າງກາງນີ້ກໍເພິ່ນກຳລັງທຳການອັດດິນ ເພື່ອປັບໜ້າດິນ ເພື່ອທີ່ກຽມເທເປັນລາຍການຕໍ່ໄປ ໃນກຳນົດເວລາອີກ 5 ເດືອນ. ເອົາ ສຳລັບຄລິບວິດີໂອນີ້ກໍ ຂ້າພະເຈົ້າຂໍຈົບໄປພຽງເທົ່ານີ້ ການອັບເດດເສັ້ນທາງເລົ່າສູ່ກັນຟັງພີ່ນ້ອງ. ເອົາໄວ້ຕິດຕາມອີກຕໍ່ໜ້າວ່າເວລາໃດທີ່ວ່າເພິ່ນຈະທຳການ ສຳເລັດເສັດສິ້ນອີກເທື່ອໜຶ່ງພີ່ນ້ອງ. ດຽວຂ້າພະເຈົ້າຈະຕິດຕາມ ແລະ ອັບເດດອີກໃນຊ່ວງເວລາເພິ່ນໃກ້ຈະສຳເລັດອີກ ໃນອີກຕໍ່ໜ້າ ພາຍໃນເດືອນໜ້າເນາະ. ດຽວເຮົາຈະມາຕິດຕາມອັບເດດອີກ ຄວາມຄືບໜ້າວ່າເພິ່ນຈະເຮັດໄປໄດ້ເຖິງຈຸດໃດແດ່ແລ້ວຫັ້ນເນາະ. ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້ພີ່ນ້ອງ, ການອັບເດດເສັ້ນທາງລະຫວ່າງບ້ານສົມສະໄໝກັບບ້ານປາກຊາບ ກໍເອົາໄວ້ເຈີກັນໃນຄລິບຕໍ່ໄປ. ຄລິບຖັດໄປນີ້ຈະເປັນກ່ຽວກັບເສັ້ນທາງໃດອີກ ກໍຕິດຕາມອີກເທື່ອໜຶ່ງພີ່ນ້ອງ. ຄິດວ່າໜ້າຈະເປັນພຸ້ນແຫຼະ ເຂົ້າໄປຫາທາງຫຼັກ 24 ໃຫ້ທຸກທ່ານໄດ້ຕິດຕາມອີກເທື່ອໜຶ່ງວ່າເພິ່ນຈະຄືບໜ້າໄປເຖິງຂັ້ນໃດແລ້ວເນາະ. ສຳລັບຄລິບນີ້ຂອບໃຈ, ສະບາຍດີ.